5 ອາຫານວ່າງແກ້ງ່ວງທີ່ກິນແລ້ວບໍ່ຕຸ້ຍ. ມີໃຜເປັນບໍ່? ພໍແຕ່ກິນເຂົ້າທ່ຽງອີ່ມ, ຕົກມາຮອດບ່າຍ 1 ບ່າຍ 2 ໜັງຕາເລີ່ມໜັກ, ງ່ວງນອນຈົນເຮັດວຽກບໍ່ຮູ້ເລື່ອງ. ມີບາງຄົນເລືອກກິນຊານົມ, ກາເຟຫວານໆ ຫຼື ຂະໜົມເຄັກ ເພື່ອໃຫ້ຕື່ນຕົວ, ແຕ່ສິ່ງທີ່ຈະຕາມມາຄືນ້ຳໜັກເພີ່ມຂຶ້ນ. ມື້ນີ້ມີຫ້າອາຫານວ່າງທີ່ຈະຊ່ວຍປຸກສະໝອງໃຫ້ຕື່ນ, ແຕ່ແຄລໍຣີຕ່ຳມາຝາກ. 1 ໝາກໄມ້ລົດສົ້ມ, ໝາກກ້ຽງ, ໝາກມ່ວງ ມີວິຕາມິນຊີ ແລະ ຄວາມສົ້ມຈະຊ່ວຍກະຕຸ້ນໃຫ້ຮ່າງກາຍຮູ້ສຶກສົດຊື່ນຂຶ້ນທັນທີ. 2 ໂຢເກີດລົດທຳມະຊາດ ມີໂປຣຕີນສູງ, ຊ່ວຍໃຫ້ຢູ່ທ້ອງ ແລະ ຫຼຸດຄວາມຢາກກິນຂອງຫວານ. 3 ຖົ່ວອາລມອນ ນອກຈາກມີໄຂມັນດີແລ້ວ, ຍັງມີໂປຣຕີນທີ່ຊ່ວຍໃຫ້ສະໝອງຕື່ນໂຕ, ແຕ່ກິນພຽງໜຶ່ງກຳມືພໍເດີ້. 4 ຊາຂຽວຮ້ອນບໍ່ໃສ່ນ້ຳຕານ ມີຄາເຟອີນອ່ອນໆ ແລະ ສານຕ້ານອະນຸມູນອິດສະຫຼະ ຊ່ວຍໃຫ້ມີສະມາທິໂດຍບໍ່ເຮັດໃຫ້ໃຈສັ່ນ. 5 ນ້ຳເຢັນໆຈອກໃຫຍ່. ບາງເທື່ອທີ່ເຮົາງ່ວງນອນ ອາດຍ້ອນຮ່າງກາຍຂາດນ້ຳ, ລອງດື່ມນ້ຳເຢັນໆຈັກຈອກໜຶ່ງ ຈະຊ່ວຍເຮັດໃຫ້ເລືອດໄຫຼວຽນດີຂຶ້ນ.